ສະບາຍດີ ໄອທີງ່າຍໆ ມື້ນີ້ມາສືບຕໍ່ເນາະ ບົດຕໍ່ໄປກ່ຽວກັບ AI ເນາະ ໃນມື້ນີ້ EP ເປັນ EP ທີ 9. ສຳລັບມື້ນີ້ເຮົາຫຼາຍຄົນກໍໄດ້ຮູ້ ໄດ້ອາດລອງໃຊ້ແລ້ວເນາະ ກ່ຽວກັບ ChatGPT ຫຼືວ່າຫຼາຍໆອັນເນາະ ແຕ່ວ່າຍັງບໍ່ຄ່ອຍເຫັນຜູ້ໃດເຮັດໂຕ Gemini ເນາະ Gemini Gemini ເນາະ ໂຕນີ້ ເຮົາມາເຂົ້າກັນເລີຍເນາະ ກ່ຽວກັບການນຳໃຊ້ Gemini ກະເປັນຂອງ Google ເລີຍເນາະ. Gemini ນີ້ມີຄວາມສະດວກຫຼາຍ ແລ້ວກະຮູ້ຈັກພາສາລາວໄດ້ດີກວ່າ AI ອື່ນໆ. ກ່ອນອື່ນເບິດເຮົາມາເຂົ້າ Gmail ຂອງເຮົາກ່ອນເນາະ ເຂົ້າ Gmail. ໂອເຄ ປຶບ ຕີລະຫັດໃສ່ນະ. ໂອເຄເນາະ ໂຕນີ້ແມ່ນເຂົ້າອີເມວປົກກະຕິຂອງເຮົາ. ສຳລັບບົດອີເມວ ສາມາດເຂົ້າໄປເບິ່ງຄືນໄດ້ເນາະ ການຕິດຕັ້ງ ການນຳໃຊ້ອີເມວແບບເບສິກພື້ນຖານ ແລ້ວກະໃຊ້ວຽກໃນຫ້ອງການຕ່າງໆ ກະມີຢູ່ໃນທີ່ວ່າເຮົາໄດ້ເຮັດວິດີໂອໄວ້ແລ້ວ. ສຳລັບ Gemini ເນາະ ເຮົາສາມາດເຂົ້າມາໂຕຈຸດເກົ້າຈຸດນີ້ໄດ້ເລີຍເນາະ ຈຸດເກົ້າຈຸດນີ້ ປຶບ ມັນຂຽນວ່າ Gemini ຢູ່ນີ້ ປຶບ. ໂອເຄເນາະ Gemini ໂຕນີ້ແມ່ນ ດຽວເວົ້າຕື່ມໜ້ອຍໜຶ່ງເນາະ ກ່ຽວກັບ tool ຂອງມັນເນາະ. ໂຕນີ້ Gemini ເຮົາສາມາດທີ່ຈະເລືອກປະເພດຂອງ Gemini ໄດ້ເນາະ ວ່າຊິເອົາໂຕໃດ 2.5 Flash ບໍ 2.5 Pro ຫຼືວ່າ Personalization Previews ເນາະ ໂຕນີ້ ຫຼືວ່າຖ້າຢາກອັບເກຣດກໍສາມາດທີ່ຈະເລືອກແພລນໄດ້ສຳລັບ Gemini. ໂຕເບື້ອງຊ້າຍນີ້ເປັນໂຕທີ່ເຂົ້າບົດຮຽນເຮົາເລີຍເນາະ. ມື້ນີ້ແມ່ນເຮົາຈະມາຮຽນກ່ຽວກັບເລື່ອງ ໄດ້ເຮັດໄວ້ແລ້ວເນາະ ກ່ຽວກັບ prompt ເນາະ prompt ຫຼືວ່າຄຳສັ່ງທີ່ໃຊ້ໃນການສື່ສານກັບ AI ເນາະ ໃຫ້ເຂົ້າໃຈ. ຖ້າວ່າຈະເວົ້ານີ້ກໍແມ່ນພາສາທີ່ວ່າ AI ມັນ ເວລາເຮົາສັ່ງໄປແລ້ວເນາະ ຈະເຮັດໃຫ້ຄຳສັ່ງຂອງເຮົານີ້ໄດ້ປະສິດທິພາບເນາະ ແລ້ວຊ່ວຍຫາຄຳຕອບໃຫ້ເຮົາໄດ້ດີກວ່າເຮົາຖາມແບບທຳມະດາ ຄ້າຍໆກັບເຮົາຖາມ Google ທຳມະດາເນາະ. ອາດຈະເປັນຄຳສັ່ງວ່າ prompt engineer ເນາະ ກໍຄືຄຳສັ່ງຂອງແບບວິສະວະກອນຂອງ AI ເລີຍ. ສຳລັບຈຸດປະສົງ ຫຼືວ່າຫົວຂໍ້ໂຕນີ້ແມ່ນການວາງແຜນເນາະ ການຮຽນພາສາອັງກິດທີ່ເໝາະສົມກັບເຮົາ ໂຕນີ້. ນ້ອງໆໃດທີ່ວ່າມີໂອກາດໄດ້ຮຽນ ທີ່ຍັງຮຽນຍັງສຶກສາຢູ່ເນາະ ວ່າຍັງບໍ່ຮູ້ທິດທາງໃນການຮຽນ ຫຼືແບບວິທີທີ່ຈະໃຫ້ອິນເຕີເນັດ ຫຼືວ່າ AI ມັນຊ່ວຍໃຫ້ເຮົາໃນການຮຽນນີ້ ກໍສາມາດເບິ່ງຄລິບນີ້ໄດ້ເນາະ. ຈຸດປະສົງເນາະ ຈຸດປະສົງກໍເພື່ອຫຍັງ? ຊ່ວຍຈັດລະບຽບໃນການຮຽນຮູ້ ຊ່ວຍຈັດລະບຽບ ໜຶ່ງ ສອງ ສາມ ສີ່ ຫ້າ ແຫຼະເນາະ ເຮົາຊິຮຽນຈັ່ງໃດໃຫ້ມັນໄດ້ ເວົ້າ ຟັງ ຂຽນ ອ່ານ ອີ່ຫຍັງຕ່າງໆ ແຕ່ວ່າ AI ນີ້ຈະຫາວິທີທີ່ວ່າເໝາະສົມກັບເຮົາທີ່ສຸດ. ຫາຂໍ້ມູນໃຫ້ຖືກຈຸດເນາະ ກໍຄືບ່ອນແບບວ່າເຮົາເໝາະສົມອັນໃດ ແລ້ວເຮົາກໍຈະເອົາຈຸດທີ່ວ່າເຮົາເຮັດໄດ້ດີ ເພື່ອມາພັດທະນາເຮັດໃຫ້ເຮົາສາມາດຮຽນໄດ້ມີປະສິດທິພາບທີ່ສຸດ. ແລ້ວຕໍ່ມາແມ່ນສາມາດຕອບຄຳຖາມເຮົາໄດ້ຕະຫຼອດ 24 ຊົ່ວໂມງເລີຍເນາະ ວ່າເຮົາຢາກຖາມຕອນໃດ ສົນໃຈອັນໃດເນາະ ເຮົາພິມ ເຮົາຖາມໄດ້ທຸກເວລາ. ໂອເຄ ໄປບົດຮຽນຂອງເຮົາເລີຍເນາະ. ໂຕນີ້ແມ່ນທຳອິດເລີຍນີ້ເນາະ ໂຕ ຄືການວາງແຜນການຮຽນພາສາອັງກິດຂອງເຮົານີ້ແບບ 80 ເປີເຊັນ 20 ເປີເຊັນ ດ້ວຍກົດ Pareto. ກົດ Pareto ນີ້ໝາຍເຖິງການເຮັດ ໜ້ອຍແຕ່ໄດ້ຫຼາຍເນາະ, ເຮັດ 20% ແຕ່ຜົນຮັບໃຫ້ໄດ້ 80%. ມາເບິ່ງກັນວ່າຄຳສັ່ງນີ້ເຮົາໃຊ້ຈັ່ງໃດເນາະ, ກໍຄື prompt ເນາະ, prompt ຄຳສັ່ງທີ່ເຮົາຈະໃຫ້ AI ເປັນຜູ້ຊ່ວຍເຮົາເນາະ, ໂດຍການວ່າເຈົ້າເປັນນັກວາງແຜນການຮຽນຮູ້ສ່ວນຕົວ, ຂ້ອຍກຳລັງຮຽນພາສາອັງກິດດ້ວຍຕົນເອງ, ໃຫ້ເຈົ້າບອກຂ້ອຍວ່າ 20% ແນວຄວາມຄິດ ຫຼື ທັກສະທີ່ຂ້ອຍຄວນຈະຊ່ຽວຊານ ຫຼື ຮຽນຮູ້ກ່ອນມີຫຍັງແດ່ ທີ່ຊ່ວຍໃຫ້ຂ້ອຍໄດ້ຮັບຜົນການຮຽນ 80%. ເຮົາຈະໃຊ້ prompt ຕົວນີ້ເລີຍເນາະ, ໃຊ້ prompt ຕົວນີ້ ຫຼືວ່າຄຳສັ່ງຕົວນີ້ໃນການຫາໄປໃຫ້ Gemini ໃນການຊ່ວຍເຮົາໃນການຫາວິທີທາງໃນການຮຽນເນາະ. Copy ເນາະ, ຄລິກຂວາ ເລືອກໃສ່ Copy ປຶບ ເຈົ້າເປັນນັກວາງແຜນການຮຽນຮູ້ສ່ວນຕົວ, ຂ້ອຍກຳລັງຮຽນພາສາອັງກິດດ້ວຍຕົນເອງ, ໃຫ້ເຈົ້າບອກຂ້ອຍວ່າ 20% ແນວຄວາມຄິດ ຫຼື ທັກສະທີ່ຂ້ອຍຄວນຊ່ຽວຊານກ່ອນມີຫຍັງແດ່ ທີ່ຈະຊ່ວຍໃຫ້ຂ້ອຍໄດ້ຜົນການຮຽນ 80% ເນາະ ຕົວນີ້. ໂອເຄ ລອງກົດ ປຶບ ຫຼັງຈາກນັ້ນ Gemini ກໍຈະເລີ່ມໃຫ້ຫາວິທີທາງທີ່ໃຫ້ເຮົາເນາະ. ທີໜຶ່ງລະແມ່ນຄຳສັບທີ່ໃຊ້ເລື້ອຍໆ. ສິ່ງທີ່ຄວນເນັ້ນເນາະ ກໍຄືຮຽນຮູ້ 1000 ຫາ 2000 ຄຳສັບທີ່ຖືກນຳໃຊ້ຫຼາຍທີ່ສຸດໃນພາສາອັງກິດໃນປະຈຳວັນ ແລະ ສົນທະນາທົ່ວໄປ. ຄຳສັບເຫຼົ່ານີ້ປະກອບເປັນສ່ວນໃຫຍ່ໃນການສື່ສານສ່ວນຫຼາຍ. ເປັນຫຍັງຈຶ່ງສຳຄັນເນາະ? ການຮຽນຮູ້ສຳລັບເຫຼົ່ານີ້ຊ່ວຍໃຫ້ທ່ານເຂົ້າໃຈ ແລະ ສາມາດປະກອບປະໂຫຍດພື້ນຖານໄດ້ຢ່າງວ່ອງໄວ. ວິທີການແມ່ນໃຊ້ແອັບຮຽນຄຳສັ່ງ ເຊັ່ນ Anki, Memrise, ອ່ານບົດຄວາມຕ່າງໆ ແລະ ຟັງພາສາອັງກິດໃນຊີວິດປະຈຳວັນ. ສອງ ໂຄງສ້າງປະໂຫຍກພື້ນຖານເນາະ ກໍຄືພວກ grammar ແຫຼະເນາະ subject verb object ເນາະ ຕ່າງໆ ຕົວນີ້. ສາມ ທັກສະໃນການຟັງເພື່ອຄວາມເຂົ້າໃຈ listening comprehension skill. ສິ່ງທີ່ຄວນເນັ້ນກໍຄື ຝຶກຟັງສຳນຽງ, ຈັງຫວະການເວົ້າ ການຂອງເຈົ້າຂອງພາສາ, ເລີ່ມຈາກການຟັງສິ່ງງ່າຍໆ ແລະ ຊ້າໆກ່ອນ. ສີ່ ການອອກສຽງທີ່ຊັດເຈນ clear pronunciations ເນາະ ຕົວນີ້ກໍຄືສຸມໃສ່ສຽງທີ່ແຕກຕ່າງຈາກພາສາລາວ ແລະ ຮຽນຮູ້ອອກສຽງພະຍັນຊະນະ ຫຼື ສະຫຼະທີ່ສຳຄັນໃຫ້ຖືກຕ້ອງ. ບໍ່ຈຳເປັນຕ້ອງມີສຳນຽງຄືເຈົ້າຂອງພາສາ, ແຕ່ຕ້ອງອອກສຽງໃຫ້ຄົນອື່ນເຂົ້າໃຈໄດ້. ທັກສະການເວົ້າແບບງ່າຍ basic conversational skill ເນາະ ຕົວນີ້ແມ່ນສາມາດແນະນຳຕົນເອງ, ຄຳຖາມພື້ນຖານ ແລະ ຕອບຄຳຖາມກ່ຽວກັບຊີວິດປະຈຳວັນ ເຊັ່ນ ສະບາຍດີ, ຂອບໃຈ, ຂໍໂທດ, ເວົ້າກ່ຽວກັບວຽກອະດິເລກ ຫຼືວ່າຄອບຄົວຕ່າງໆ. ຫ້າ ອັນນີ້ວິທີການຈັດລຳດັບຄວາມສຳຄັນໃນການນຳໃຊ້ ເລີ່ມຈາກການຟັງ. ໂອເຄເນາະ ຕົວນີ້ກະສຳລັບຄຳສັ່ງທີ່ເຮົາຖາມໄປເນາະ ຕົວທີໜຶ່ງ ຕົວນີ້ແມ່ນຖືວ່າເຮົາກະສາມາດມີແນວທາງເນາະ ມີແນວທາງໃນການເຮັດໃຫ້ເຮົາຮຽນຮູ້ແລ້ວ. ມາເຂົ້າທີສອງເນາະ ກະຄືສ້າງຕາຕະລາງການຮຽນສ່ວນຕົວ, ກຳນົດວັນ ແລະ ເວລາວ່າງ, ຮູບແບບການຮຽນ, ການທົບທວນທີ່ເໝາະສົມສຳລັບເຮົາທີ່ສຸດເນາະ. ຕົວນີ້ແມ່ນເຮົາໄປຮຽນຢູ່ສະຖາບັນໃດເນາະ ເພິ່ນກໍຈະກຳນົດຕາຕະລາງ ກຳນົດບົດຮຽນອີ່ຫຍັງຕ່າງໆ, ແຕ່ວ່າຕົວນີ້ເຮົາເອງກຳນົດເອງ, ເຮົາສຶກສາເອງເນາະ. ໃນໄລຍະ 1 ເດືອນເນາະ ໃນໄລຍະ 1 ເດືອນ ຖ້າວ່າຜູ້ໃດຕ້ອງການແບບໄວແດ່ເນາະ 1 ເດືອນ, ຖ້າວ່າຜູ້ໃດຍັງບໍ່ມີພື້ນຖານ ກໍຄວນຈະເປັນ 2 ເດືອນ ຫຼື 3 ເດືອນເນາະ, ແຕ່ຖ້າຜູ້ໃດເບສິກດີແລ້ວເນາະ ກໍໄປສາມາດໃຊ້ແບບ 1 ເດືອນຄືອາຈານກໍໄດ້ເນາະ. ກະມາ copy ເອົາເນາະ copy ເອົາ prompt ຫຼືວ່າຄຳສັ່ງເຫຼົ່ານີ້ເນາະ prompt ຫຼືວ່າຄຳສັ່ງຂອງ ເພື່ອເອົາມາປຶບ ຖາມອີກເນາະ ask Gemini ປຶບ Control V. ໂອເຄເນາະ ໂຕນີ້ແມ່ນສ້າງຕາຕະລາງການຮຽນຮູ້ໃນ 1 ເດືອນຕາມເງື່ອນໄຂ. ຂ້ອຍສາມາດ ມັນຈະຮູ້ແລ້ວເນາະວ່າເຮົາຕ້ອງການຮຽນພາສາອັງກິດຢູ່ເທິງນີ້ເນາະ ແລ້ວບັດນີ້ແມ່ນຖາມຕໍ່ເລີຍເນາະວ່າຊິໃຫ້ມັນຈັດຕາຕະລາງໃຫ້ເຮົາຈັ່ງໃດ ເຮັດວິທີໃດ. ເຮົາມາເບິ່ງກັນເລີຍເນາະ ກ່ຽວກັບໂຕນີ້ ພຣອມໂຕນີ້ແມ່ນອັນສາມາດພອສວິດີໂອ ຫຼືວ່າສ້າງໄດ້ເນາະ ຫຼືຜູ້ໃດຕ້ອງການກໍສາມາດເທັກເມສເຊັດຫາອາຈານໄດ້ເລີຍເນາະ ອາຈານຈະສົ່ງພຣອມເຫຼົ່ານີ້ໃຫ້ ເພື່ອໄປຝຶກຕົວເອງ. ໂອເຄເນາະ ປຶບ ຈາກນັ້ນ ແນ່ນອນເນາະ ຕາຕະລາງການຮຽນຮູ້ພາສາອັງກິດໃນ 1 ເດືອນທີ່ອອກແບບສະເພາະສຳລັບທ່ານ ໂດຍອີງຕາມເວລາວ່າງ, ຮູບແບບການຮຽນທີ່ທ່ານມັກ ໂດຍເນັ້ນໃສ່ແນວຄິດ 20% ທີ່ສຳຄັນ ເພື່ອໃຫ້ໄດ້ຜົນລັບ 80% ທັງລວມເວລາທົບທວນ ແລະ ທົດສອບ. ໂຕນີ້ ໂອເຄ ມັນຈະຈັດເວລາໃຫ້ເຮົາເລີຍເນາະ. ເປົ້າໝາຍຫຼັກຂອງເດືອນນີ້ກໍຄືສ້າງພື້ນຖານສຳລັບການໃຊ້ເລື້ອຍໆ ເຂົ້າໃຈ ແລະ ໃຊ້ໂຄງສ້າງປະໂຫຍກພື້ນຖານ, ພັດທະນາທັກສະການຟັງເບື້ອງຕົ້ນ, ຝຶກການອອກສຽງທີ່ສຳຄັນ ແລະ ສາມາດເລີ່ມສົນທະນາແບບງ່າຍໆໄດ້ເນາະ. ໂຕນີ້ແມ່ນເລີ່ມຕົ້ນດ້ວຍໂຄງສ້າງລວມຂອງແຕ່ລະອາທິດເນາະ, ວັນພຸດ, ວັນພະຫັດ, ວັນສຸກເນາະ ທີ່ວ່າເຮົາໄດ້ຕັ້ງໄວ້. ກໍຄືເນັ້ນຄຳສັບ, ໄວຍາກອນ, ໂຄງສ້າງປະໂຫຍກເນາະ ທີໜຶ່ງ, ເນັ້ນການຟັງ ແລະ ການເວົ້າ, ເນັ້ນການອ່ານ ແລະ ປະຕິບັດລວມທົບທວນເນາະ ສາມມື້ເນາະ ສາມມື້. ຕາຕະລາງແມ່ນຫຍັງເນາະ? ອາທິດທີໜຶ່ງນີ້ນະ ເຮົາຊິເລີ່ມຫຍັງນີ້ເນາະ? ໂຕນີ້ ອາທິດທີໜຶ່ງ ຄຳສັບ ແລະ ປະໂຫຍກພື້ນຖານ, ຄຳສັບ ແລະ ປະໂຫຍກພື້ນຖານເນາະ. ເລີ່ມເວລາຮຽນໄດ້ເລີຍເນາະ ມື້ລະ 40 ນາທີ, ຮຽນຄຳສັບໃໝ່. ສາມາດເບິ່ງວິດີໂອ 20 ຫາ 30 ຄຳສັບ ເພື່ອຮຽນພາສາອັງກິດທີ່ໃຊ້ເລື້ອຍໆ ເຊັ່ນ common objects, greeting, basic verb ເນາະ, ໃຊ້ແອັບ Flashcards ບໍ Anki, Quizlet ເນາະ ໂຕນີ້ ຫຼືວ່າເບິ່ງຢູ່ YouTube ກໍໄດ້ເນາະ ເປັນຟຣີ channel ແນະນຳໃຫ້ ESL Beginner Vocabulary Learning Apps. ອັນນີ້ວັນພຸດເນາະ, ໂຕນີ້ແມ່ນເວລາຕໍ່ມານີ້ເນາະ ເຮົາຊິຮຽນກ່ຽວກັບແມ່ນເປັນພວກໂຄງສ້າງເນາະ, ໂຕນີ້ເຂົາເອີ້ນໂຄງສ້າງຂອງປະໂຫຍກ subject verb object ເນາະ. ຜູ້ໃດກໍຮຽນ ຄິດວ່າທຸກຄົນໄດ້ຜ່ານມາແລ້ວເນາະ ຜູ້ທີ່ມີພື້ນຖານໃນການຮຽນ. ແລ້ວແຫຼ່ງຂໍ້ມູນເດ້ເນາະ ໂຕນີ້ແມ່ນ ESL Grammar Website ເນາະ, ໂຕນີ້ເຮົາລອງເຂົ້າໄປເບິ່ງກໍໄດ້ເນາະ, copy ແລ້ວກໍພິມ ESL Grammar Website ໂຕນີ້ແມ່ນຊ່ວຍໃຫ້ເຮົາ. ແລ້ວຫຼັງຈາກນັ້ນເວລາ 6 ໂມງເຄິ່ງເນາະ ປະມານ 10 ນາທີ ເຮົາກໍທົບທວນຄືນວ່າເປັນແນວໃດ. ອັນນີ້ແມ່ນມື້ວັນພະຫັດ ມື້ຕໍ່ມາ ມື້ໂຕນີ້ແມ່ນການຟັງ ແລະ ການອອກສຽງເບື້ອງຕົ້ນເນາະ. ວັນພະຫັດແລ້ວເນາະ ປຶບ ກະຄ້າຍໆອັນເກົ່າເນາະ ຢູ່ໃນອັນຕາຕະລາງໂຕເກົ່າ. ສຳລັບວັນສຸກເນາະ ໂຕນີ້ແມ່ນການອ່ານປະຕິບັດລວມ ແລະ ທົບທວນເນາະ ໂຕນີ້ ເຮົາ ການອ່ານເພື່ອຄວາມເຂົ້າໃຈເນາະ reading comprehension ໂຕນີ້ ອ່ານບົດຄວາມ ອ່ານເລື່ອງສັ້ນງ່າຍໆ ໜຶ່ງຫາສອງໜ້າ ແຫຼ່ງຂໍ້ມູນ ໂອ້ ມີຫຼາຍເນາະ. ສຳລັບໂຕນີ້ mix exercise ເນາະ ໂຕນີ້ແບບເປັນຫາບົດຝຶກຫັດເນາະ. ສຳລັບເວັບໄຊດຽວນີ້ບໍ່ອຶດແລ້ວເນາະ ທີ່ເຮົາຈະເຮັດບົດຝຶກຫັດ. ອາທິດທີສອງເດ້ເນາະ ການຂະຫຍາຍຄຳສັບ ແລະ ການທົບທວນເບື້ອງຕົ້ນ ສົນທະນາເບື້ອງຕົ້ນເນາະ ແລະ ການສົນທະນາເບື້ອງຕົ້ນ ອາທິດທີສອງ. ອາທິດທີສາມເນາະ ການເພີ່ມຄວາມໝັ້ນໃຈໃນການໃຊ້ past tense ແລະ ຄຳຖາມ. ອາທິດທີສີ່ ການນຳໃຊ້ຄວາມຮູ້ ແລະ ການກະກຽມສຳລັບຂັ້ນຕອນຕໍ່ໄປເນາະ ສຳລັບການຮຽນ ມີລາຍລະອຽດ ມີຫຍັງໃຫ້ເນາະ. ຖ້າວ່າເຮົາມີຕາລາງ ເຂົາເອີ້ນວ່າມີເປົ້າໝາຍ ມີຈຸດທີ່ເຮົາຕ້ອງການແລ້ວ ເຮົາກະປະຕິບັດນຳເນາະ. ຄິດວ່າບໍ່ເກີນຄວາມສາມາດ ເຮົາກໍສາມາດທີ່ຈະສື່ສານ ແລ້ວກະຮຽນພາສາອັງກິດໄດ້ສະບາຍເນາະ. ໂຕນີ້ແມ່ນຄຳແນະນຳເພີ່ມເຕີມເນາະ ມີໃຫ້ອີກກໍຄືຄວາມສະໝ່ຳສະເໝີເນາະ ທີໜຶ່ງ ໂຕນີ້ແມ່ນພະຍາຍາມຢ່າຂາດການຮຽນຕາມຕາຕະລາງ ຢູ່ໃສຄືກັນເນາະ. ອັນນີ້ເຮົາຊິຮຽນ ໄປຮຽນຢູ່ສູນ ໄປຮຽນຢູ່ມະຫາໄລ ໄປຮຽນຢູ່ວິທະຍາໄລ ອີ່ຫຍັງຕ່າງໆ ກະເປັນແບບນີ້ແຫຼະເນາະ. ກໍຄວາມສະໝ່ຳສະເໝີ ຊອກຫາວິທີທີ່ມ່ວນຊື່ນເນາະ. ໂຕນີ້ແມ່ນເປັນ ປັນແນວຄິດທີ່ດີເນາະ. ຖ້າວ່າເຮົາໄປຮຽນຢູ່ໂຮງຮຽນກໍອາດຈະມີຄວາມໜ້າເບື່ອແດ່ ແຕ່ວ່າຮຽນຢູ່ດ້ວຍຕົນເອງເນາະ ແບບໃຈເຮົາຢາກໄດ້ເລີຍ. ເຮົາອາດຈະເພີ່ມເວລາກໍໄດ້ເນາະ ບໍ່ຈຳເປັນຕ້ອງແມ່ນຟິກຕາມເວລານີ້ກໍໄດ້. ແຕ່ວ່າເລີ່ມຕົ້ນເນາະ ເດືອນທຳອິດ ຖ້າວ່າເຮົາຟິກໄປຕາມນີ້ໄດ້ ຕໍ່ມາເຮົາຈະປັບປ່ຽນ ປັບເອງໄດ້ເນາະ ກໍຄືຢ່າຢ້ານທີ່ຈະຜິດໂຕນີ້. ໃຊ້ພາສາອັງກິດນອກເວລາຮຽນເນາະ ໂຕນີ້ມີຫຼາຍວິທີເນາະ ມີຫຼາຍວິທີ ກໍຄືໄປແຫຼ່ງທ່ອງທ່ຽວອີ່ຫຍັງຕ່າງໆ ເຮົາກໍສາມາດເຫັນຕ່າງປະເທດ ເຮົາກໍລອງຖາມ ລອງ ask ເບິ່ງເນາະ ask the conversations ເບິ່ງເນາະ. ສຸດທ້າຍກໍສະຫຼອງຄວາມສຳເລັດເລັກນ້ອຍເນາະ ເມື່ອທ່ານໄດ້ເຮັດຕາມເປົ້າໝາຍທີ່ສຳເລັດ. ໂອເຄ ຍັງບໍ່ເບິດໄດ໋ເນາະ ເພາະວ່າເຮົາເຮັດໄວ້ນີ້ມີສາມອັນເນາະ ກໍຄືອັນທີສອງແມ່ນສ້າງຕາຕະລາງຮຽນສ່ວນຕົວແລ້ວ ຕໍ່ມາແມ່ນຫາແຫຼ່ງຂໍ້ມູນການຮຽນຮູ້ພາສາອັງກິດໃນອິນເຕີເນັດ ແນະນຳການສື່ສານການຮຽນຮູ້ ເປັນວິດີໂອ, ປຶ້ມ, ພອດແຄສ, ແບບຝຶກຫັດ ຫຼື ແຫຼ່ງຂໍ້ມູນຟຣີ ແລະ ເສຍເງິນ. ສຳລັບໂຕນີ້ເນາະ ແມ່ນຄຳສັ່ງສຸດທ້າຍເນາະ ເພື່ອໃຫ້ມັນຫາແຫຼ່ງຂໍ້ມູນທີ່ດີທີ່ສຸດໃຫ້ເຮົາ. ໂອເຄເນາະ ໂຕນີ້ແມ່ນເປັນ prompt ເປັນຄຳສັ່ງໂຕນີ້ເນາະ copy ມາໃສ່ເລີຍເນາະ ປຶບ. ໂອເຄ ບາດນີ້ແມ່ນເນາະ ເຈົ້າແມ່ນ ເຈົ້າເຮັດໜ້າທີ່ເປັນ resource research ຈາກອິນເຕີເນັດ ແຫຼ່ງຂໍ້ມູນ ຂໍແຫຼ່ງຂໍ້ມູນຄຸນນະພາບສູງໃຫ້ຂ້ອຍ ເພື່ອຮຽນຮູ້ ລວມເຖິງຕົວເລືອກຟຣີ ແລະ ເສຍເງິນ ແລະ ຈັດໝວດໝູ່ຕາມປະເພດ. ຊ່ວຍຂ້ອຍຄິດວິທີຫຼັກການທີ່ເໝາະສົມກັບລະດັບທັກສະຂອງຂ້ອຍ ເພື່ອໃຫ້ຂ້ອຍໄດ້ຮຽນຮູ້ທັກສະການຮຽນພາສາອັງກິດດ້ວຍຕົວເອງໃຫ້ໄດ້ຫຼາຍທີ່ສຸດ. ໂອເຄເນາະ ໂຕນີ້ເປັນ prompt ສຸດທ້າຍແລ້ວເນາະ ທີ່ຈະເຮັດໃຫ້ເຮົາໄດ້ແນວທາງ ໄດ້ວິທີ. ສຸດທ້າຍກໍຄືເຮົາຊິເອົາແຫຼ່ງມັນມາແຕ່ໃສເປັນແຫຼ່ງທີ່ດີເນາະ ໂຕນີ້ໃຫ້ AI ເປັນຄົນ ເປັນຕົວຫາໃຫ້. ປຶບ ຫວັງວ່າຈະຍັງໃຊ້ໄດ້ຢູ່ເນາະ ເພາະວ່າມັນມີ token ໃນການນຳໃຊ້. ສຳລັບຂອງອາຈານໃຊ້ອີເມວນີ້ແມ່ນໃຊ້ແບບຈ່າຍເງິນຕໍ່ເດືອນເນາະ ໂຕນີ້ມັນຈະເປັນຮູບແບບນີ້ເນາະ ຈະບໍ່ແມ່ນຮູບແບບຟຣີເນາະ ມັນຈະໄດ້ token ຫຼາຍແດ່ ແຕ່ຖ້າຜູ້ໃດໄປອັບເກຣດແລ້ວຍິ່ງໄດ້ຄຸນນະພາບສູງ. ໂອເຄ next ຕໍ່ໄປເນາະ ກໍເປັນ research ຂ້ອຍຈະຊ່ວຍເຈົ້າຊອກຫາແຫຼ່ງຂໍ້ມູນເພື່ອຮຽນຮູ້ພາສາອັງກິດດ້ວຍຕົນເອງ ພ້ອມທັງແນະນຳຫຼັກການ ວິທີການເໝາະສົມໃນການລະດັບທັກສະພາສາອັງກິດຂອງເຈົ້າ, ເຊິ່ງຂ້ອຍຄາດວ່າລະດັບເລີ່ມຕົ້ນຫາລະດັບກາງຕອນຕົ້ນ, ອີງຕາມການສົນທະນາກ່ອນໜ້ານີ້ ເພື່ອໃຫ້ເຈົ້າໄດ້ປະໂຫຍດສູງສຸດເນາະ. ໂອເຄ ຫຼັກການ ແລະ ວິທີການສຳຄັນໃນການຮຽນພາສາອັງກິດດ້ວຍຕົນເອງເນາະ, ນຳໃຊ້ກົດແບບ Pareto Principle ຫັ້ນແຫຼະເນາະ, ກໍຄື 80-20 ຮຽນໜ້ອຍໄດ້ຮັບຜົນຫຼາຍ. ໂຕນີ້ແມ່ນສືບຕໍ່ສຸມໃສ່ 20% ຂອງທັກສະ ແລະ ຄຳສັບຫຼັກ ໃຫ້ຜົນປະໂຫຍດ 80% ຄືຫຍັງ? ຄຳສັບທີ່ໃຊ້ເລື້ອຍໆເນາະ, ສ້າງປະໂຫຍກ, ໂຄງສ້າງປະໂຫຍກພື້ນຖານ, ການຟັງເພື່ອຄວາມເຂົ້າໃຈ, ການອອກສຽງຊັດເຈນ ແລະ ການສົນທະນາພື້ນຖານ. ຄວາມສະໝ່ຳສະເໝີເນາະ, ການຮຽນຮູ້ແບບມີສ່ວນຮ່ວມ active learning, ການທົບທວນແບບມີໄລຍະຫ່າງ ໂຕນີ້. ຮັບເອົາຂໍ້ມູນທີ່ເຂົ້າໃຈໄດ້, ຝຶກຝົນການນຳໃຊ້ພາສາອັງກິດເນາະ, ຕັ້ງເປົ້າໝາຍທີ່ເປັນໄປໄດ້ເນາະ, ຕັ້ງເປົ້າໝາຍທີ່ເປັນໄປໄດ້, ແບ່ງເປົ້າໝາຍໃຫຍ່ໆອອກເນາະ, ຮຽນມື້ລະໜ້ອຍ, ຮຽນມື້ລະໜ້ອຍ, ແຕ່ວ່າຊິເຮັດໃຫ້ເຮົາໄດ້ຜົນ. ໂຕນີ້ທັກສະ ເຊັ່ນ ຮຽນຄຳສັບໃໝ່ແລ້ວລອງນຳໄປໃຊ້ໃນການແຕ່ງປະໂຫຍກການເວົ້າ. ເຮົາໄດ້ຄຳສັບໜຶ່ງ ເຮົາກໍສາມາດແຕ່ງໄດ້ຫຼາຍຄຳສັບເນາະ. ສຳລັບອັນນີ້ ເລົ່າເລື່ອງ ທຸກມື້ນີ້ມີພອດແຄສແລ້ວເນາະ, ກໍສາມາດຟັງໄດ້ແບບບໍ່ເບື່ອເນາະ ມາຟັງອັນນີ້. ການຮຽນແບບສຽງ shadowing ຢ່າຢ້ານເນາະ, ໂຕນີ້ແມ່ນສະຫຼຸບ. ແລ້ວບາດນີ້ແຫຼ່ງຂໍ້ມູນທີ່ວ່າມີຄຸນນະພາບເນາະ, ໂຕນີ້ແຫຼ່ງຂໍ້ມູນທີ່ມີຄຸນນະພາບກໍຄືແບບແພລດຟອມຮຽນຮູ້. ໂຕນີ້ BBC Learning English ເນາະ, ເວັບໄຊ, ມີເວັບໄຊໃຫ້ເລີຍເນາະ, ໂຕນີ້ມີເວັບໄຊໃຫ້ເລີຍ, ກົດເຂົ້າໄປໄດ້ເລີຍເນາະ, ໂຕນີ້ກົດເຂົ້າໄປ, ກົດອັນລິງເຂົ້າໄປ. ໂຕນີ້ VOA ເນາະ, ຄ້າຍຄືກັບ BBC ແຕ່ເນັ້ນສຳນຽງອາເມລິກາ, ມີຂ່າວທີ່ອ່ານຊ້າໆ, ບົດຮຽນໄວຍາກອນ ແລະ ວິດີໂອໃຫ້ເນາະ. ໂຕນີ້ Duolingo ໂຕນີ້ເນາະ, ລອງເຂົ້າໄປໃຊ້ເບິ່ງ. Memrise ເວັບໄຊ ແລ້ວກະແອັບໂຕນີ້ ເຊິ່ງເປັນຫຼັກສູດທາງການ ເປັນຫຼັກສູດໂດຍຊຸມຊົນສຳລັບການຮຽນຄຳສັບຜ່ານແຟລຊຄາດ ແລະ ເທັກນິກທີ່ຈື່ຈຳງ່າຍເນາະ. ເບິ່ງຊົງ ໂຕເສຍເງິນເນາະ ໂຕເສຍເງິນເນາະ ມີໄລຍະທົດລອງຟຣີກ່ອນເນາະ Babbel ເນາະ Babbel ແລ້ວກະຫຼາຍເນາະ ໂຕນີ້ ໂຕເສຍເງິນເຮົາກໍຈະໄດ້ອັນສິດທິພິເສດແດ່ເນາະ ໂຕນີ້ ສຳລັບການສ້າງຄຳສັບແບບ vocabulary building ເນາະ ໂຕນີ້ເນາະ Anki Quizlet ເນາະ ໃຫ້ທົດໃຊ້ ເອົາໂຕລອງຟຣີກ່ອນກໍໄດ້ເນາະ ໂຕລອງຟຣີກ່ອນ ລະຄັນວ່າເຮົາຖືກໃຈ ເຮົາມັກແທ້ ກໍສາມາດໄປຮຽນໄດ້ເນາະ. ໂຕເສຍເງິນກໍມີຫຼາຍເນາະ ໂຕເສຍເງິນນີ້ກໍເອົາມາໃຫ້ແຕ່ອັນດຽວກໍເຫຼືອເຟືອແລ້ວເນາະ. ນີ້ ໂຕນີ້ມັນບອກວ່າແອັບຮຽນຮູ້ຄຳສັບ ເກມພາສາທີ່ສວຍງາມ ເນັ້ນການຮຽນແບບໄວ ມື້ລະ 5 ນາທີ ສຳລັບເວີຊັນຟຣີ ແຕ່ຖ້າເສຍເງິນກໍຕ້ອງແມ່ນ ໂອເຄ ໄປ ກໍເບິ່ງໄວຍາກອນ ແລະ ໂຄງສ້າງໂຕນີ້ເນາະ ມີທັງແບບຟຣີນີ້ເນາະ ໂຕແນະນຳເລີຍ English Class One to One ໂອ້ ໂຕນີ້ ໂຕເສຍເງິນ ໂອ້ ຫຼາຍເນາະ ການອ່ານເພື່ອຄວາມເຂົ້າໃຈ ທຸກສະກິວເລີຍເນາະ ທັງມີຝຶກຂຽນ ຝຶກອ່ານ ຝຶກເວົ້າ ຝຶກຟັງເນາະ ບອກລາຍລະອຽດເບິດ. ໂອເຄ ສຸດທ້າຍກໍຂອບໃຈແດ່ເນາະ Thank you ໂອ້ ເອົາເປັນພາສາລາວຊະເນາະ ເປັນພາສາລາວ ຂອບໃຈ. Gemini ໂອເຄເນາະ Gemini ນີ້ ອາຈານແມ່ນໃຊ້ປະຈຳເນາະ ສຳລັບອາຈານແມ່ນໃຊ້ປະຈຳ. ມາສະຫຼຸບບົດຮຽນຂອງເຮົາມື້ນີ້ເນາະ ກໍຄືການໃຊ້ຄຳສັ່ງໃນການສື່ສານກັບ AI ແລ້ວເຮົາຊິວາງແຜນໃນການຮຽນແນວໃດເນາະ ໃຫ້ເຮົາມີທິດທາງ ມີເປົ້າໝາຍ. ຖ້າວ່າຜູ້ໃດຮຽນພາສາຈີນ ກໍປ່ຽນເປັນພາສາຈີນຢູ່ນີ້ເດີເນາະ ປ່ຽນເປັນພາສາຈີນ ຫຼືວ່າຮຽນຄອມພິວເຕີ ຮຽນການເງິນ ຮຽນບັນຊີ ຮຽນບໍລິຫານທຸລະກິດ ຮຽນຫຍັງກໍສາມາດໃຊ້ພຣອມ ໃຊ້ຄຳສັ່ງນີ້ໄດ້ເນາະ ໃນການທີ່ຊິເຮັດໃຫ້ເຮົາໄດ້ຊັອດຂຶ້ນເນາະ ເວລາ ທັງເວລາ ທັງການຮຽນ ແລ້ວກະໃຫ້ເຮົາຮູ້ວິທີເນາະ ບໍ່ ຄ້າຍໆກັບວ່າເຮົາຂີ່ເຮືອໄປແບບມີເປົ້າໝາຍ ແບບບໍ່ໄດ້ໄປລອຍໆ ຫຼືວ່າໄປແບບບໍ່ຮູ້ທິດບໍ່ຮູ້ທາງເນາະ. ໂຕນີ້ແມ່ນຫຼັງຈາກທີ່ເຮົາໄດ້ທັງເບິດນີ້ເນາະ ເຮົາຢາກຈະກັອບປີ້ເອົາທັງເບິດນີ້ເນາະ ມາໃສ່ເປັນເອກະສານອັນໜຶ່ງກໍໄດ້ເນາະ ຫຼືວ່າເຊບປະໄວ້ກໍໄດ້ ແລ້ວເຮົາຢາກມາເບິ່ງມື້ໃດ ເຮົາກໍເບິ່ງໂຕນີ້ ສຳລັບພຣອມທັງສາມຄຳສັ່ງນີ້ເນາະ ໂຕນີ້. ສຸດທ້າຍແລ້ວນີ້ກະຂໍຂອບໃຈເນາະ ທີ່ວ່າເບິ່ງແລ້ວກະຕິດຕາມ ແລ້ວໃຫ້ຄວາມສົນໃຈກ່ຽວກັບການຮຽນຮູ້ພັດທະນາຕົນເອງ. ຍັງມີຫຼາຍໆ AI ຍັງມີຫຼາຍໆຫຍັງເນາະ ຈະໄດ້ທົດສອບ ແລ້ວກະຈະໄດ້ມາຊ່ວຍກັນ ເພື່ອໃຫ້ເຮົາໄດ້ຮຽນຮູ້ ປັບປຸງ ແລ້ວກະພັດທະນາດ້ວຍກັນໃຫ້ດີຂຶ້ນຕະຫຼອດໄປ. ສຳລັບມື້ນີ້ ຂໍຂອບໃຈ. ຖ້າວ່າຄລິບວິດີໂອນີ້ເຮັດໃຫ້ທ່ານໄດ້ມີຄວາມຮູ້ເພີ່ມຂຶ້ນ ເຮັດໃຫ້ຊ່ວຍໃຫ້ທ່ານໄດ້ເພີ່ມທັກສະ ກໍຂໍໃຫ້ກົດໄລ ກົດແຊ ແລ້ວກະຂໍໃຫ້ທຸກທ່ານໂຊກດີ ແລະ ມີຄວາມສຸກ. ຂໍຂອບໃຈ.